ໂອເຄ ສຳລັບຕອນນີ້ເຮົາຈະມາສຶກສາກັນທີ່ກຣາຟອີເທີຣຽມເນາະ, ກຣາຟອີເທີຣຽມເດີ. ສຶກສາໃນການເທຣດ ຕົ້ນທຶນແມ່ນ 300 USDT ເນາະ. ສະບາຍດີເດີ 300 USDT ຖືວ່າຈະມາບໍລິຫານທຶນໃຫ້ມີກຳໄລຢ່າງໜ້ອຍກໍບວກ 50 ຫຼຽນເນາະ ຖ້າມີກຳໄລ. ຕັ້ງເປົ້າເສຍກໍຄືວ່າຍອມຮັບຄວາມສ່ຽງໄດ້ໝົດ. ແລະ ທຸກຄົນ ສຳລັບຜູ້ທີ່ຍອມຮັບຄວາມສ່ຽງໄດ້ ກໍສາມາດບໍລິຫານທຶນວິເຄາະຕາມໄດ້ເນາະ, ຍັງຍອມຮັບຄວາມສ່ຽງບໍ່ໄດ້ກໍເບິ່ງເປັນບົດຮຽນກ່ອນ. ຈະເປັນອໍເດີຕໍ່ໄປ, ສຳລັບອໍເດີນີ້ກໍຖືວ່າຜ່ານກ່ອນ ເນື່ອງຈາກວ່າຍັງຢູ່ໃນຊ່ວງທີ່ວ່າໄຊເວໜ້ອຍໜຶ່ງ ແລະ ຜ່ານໄປກ່ອນໜ້ອຍໜຶ່ງເນາະ. ຈະເປັນອໍເດີຕໍ່ໄປເດີ. ບໍລິຫານທຶນເລີ່ມຕົ້ນທີ່ 10 ຫຼຽນຂຶ້ນໄປເນາະ. ກໍລະນີທີ່ພາດເທົ່ານັ້ນ ເຮົາຈຶ່ງຈະບໍລິຫານທຶນຂຶ້ນໄປ. ກໍລະນີທີ່ວ່າວິນ ກໍຊິໄປສະເໝີໆກ່ອນເນາະ. ໂອ້ ສຳລັບອໍເດີນີ້ຖືວ່າກັບຕົວຂຶ້ນໄປເລີຍເນາະ. ວ່າໂອກາດທີ່ວ່າຈະລົງມາຫາແນວຮັບກ່ອນ ບໍ່ລົງມາຊ້ຳ. ເມື່ອກີ້ພະຍາຍາມ MACD ພະຍາຍາມຈະຕັດເນາະ, ແຮງຂາຍພະຍາຍາມລົງມາ ແຕ່ວ່າບໍ່ລົງ ກໍຖືວ່າບໍ່ເປັນຫຍັງ. ຈະເປັນອໍເດີນີ້ ອໍເດີນີ້ພັດພະຍາຍາມລົງມາອີກ ຈັງຫວະນີ້ເນາະ, ຈັງຫວະນີ້ພະຍາຍາມລົງມາອີກ. ເພາະສະນັ້ນອໍເດີນີ້ເນາະ ຖ້າວ່າພະຍາຍາມລົງມາຕື່ມ ຈະຕາມແນວໂນ້ມແຮງຂາຍເດີ. ສຳລັບອັນນີ້ຂາຍລົງໄປ ເນື່ອງຈາກວ່າສຳລັບວິລຽມແຟກທັລກໍມີການຊີ້ທາງເທິງເນາະ ເມື່ອກີ້ເນາະ. ໂອ້ ຕອນນີ້ວິລຽມແຟກທັລຊີ້ທາງລຸ່ມ. ບາດ ຕອນເຮົາອອກອໍເດີ ວິລຽມແຟກທັລມີການຊີ້ທາງເທິງ ແລະ MACD ພະຍາຍາມຈະຕັດລົງເນາະ ກໍເລີຍຂາຍລົງມາ. ແຕ່ວ່າຈັງຫວະນີ້ເປັນອໍເດີສະຫຼັບ ນີ້ກໍເສັດເລີຍ. ປາດ ຈະເປັນອໍເດີສະຫຼັບຊະເນາະ. ຖ້າອໍເດີສະຫຼັບນີ້ກໍຖືວ່າເສຍຫາຍເດີ. ໂອ້ ແຮງຂາຍ ລົງມາ ລົງມາ ແຮງຂາຍພະຍາຍາມຜັກດັນຢູ່. ວິນຈົນໄດ້. ໂອເຄ ຈັງຫວະນີ້ເນາະ ຖືວ່າແຮງຂາຍນີ້ຜັກດັນຢ່າງຮຸນແຮງເລີຍ, ຜັກດັນຢ່າງຮຸນແຮງ ລົງມາຈົນໄດ້ເນາະ. ໂອ້ ຄ່ອນຂ້າງວ່າຢູ່ໃນຊ່ວງໄຊເວເດ້ ຊ່ວງນີ້ເນາະ, ຊ່ວງໄຊເວນີ້ໂອກາດແທ່ງສະຫຼັບນີ້ກໍຄ່ອນຂ້າງວ່າສູງ, ແຕ່ວ່າແຮງຂາຍຍັງຜັກດັນລົງ. ໂອກາດທີ່ຈະລົງມາຫາແນວຮັບ ຈຸດແນວຮັບຢູ່ລຸ່ມພີ້ກໍມີເລີຍນະ. ແຕ່ວ່າແຮງຂາຍຍັງຮຸນແຮງຢູ່ເດ້ເນາະ. ທຳຂາຍໜຶ່ງອໍເດີອີກ ຂາຍອໍເດີນີ້ເນາະ, ຂາຍຈັງຫວະນີ້. ຖ້າວ່າແຮງຂາຍນີ້ຜັກດັນລົງ ຜັກດັນລົງນີ້ກໍໂອກາດສູງເດ້, ໂອກາດສູງທີ່ຈະລົງມາຫາໂຊນທີ່ເປັນແນວຮັບກ່ອນ ແລະ ເທັກນິກຂອງເຮົາ MACD ແລະ ວິລຽມແຟກທັລ ກໍຍັງມີການທີ່ວ່າຜັກດັນລົງເນາະ. MACD ນີ້ກໍພະຍາຍາມຈະຕັດລົງແລ້ວ. ໂອ້ ດຽວນີ້ນີ້ໜ້າຈະງາມຢູ່ເດ້, ດຽວນີ້ໜ້າຈະງາມຢູ່ເດ້. ອາໂທ້ ໂອ້ ອາດຈະນິ່ງໄວ້, ຖ້ານິ່ງນີ້ໂອກາດວິນສູງ ຈັງຫວະນີ້ນະ, ໂອກາດວິນສູງ. ໂອເຄ ໜ້າຈະວິນງາມໆແລ້ວ ອໍເດີນີ້ຈັດໄປ. ຖືວ່າອໍເດີທີສອງນີ້ກໍຖືວ່າງາມໆເລີຍ. ຈັງຫວະນີ້ແນວຮັບໄລຍະສັ້ນມັນກໍປະມານນີ້ເນາະ, ແນວຮັບໄລຍະຍາວກໍຈະໄກໜ້ອຍໜຶ່ງ. ອາຈານ ກຣາຟ BNB ກຳລັງເປັນເທຣນລົງງາມເລີຍອາຈານ. ໂອ້ BNB ເນາະ. ຕອນນີ້ເຮົາເຂົ້າອີເທີຣຽມ ແຕ່ກໍຍັງເຂົ້າໄດ້ຢູ່, ເຮົາເຂົ້າອີເທີຣຽມກ່ອນເນາະ. ຕອນນີ້ຍັງບໍ່ເຖິງແນວຮັບເນາະ, ຈະຕາມຂາຍອີກໜຶ່ງອໍເດີກ່ອນ, ຍັງບໍ່ເຖິງແນວຮັບຕອນນີ້ນະ. ຊ່ວງແນວຮັບນີ້ໂອກາດທີ່ວ່າຈະລົງມາຫາແນວຮັບ, ຖ້າວ່າຫຼິ້ນໄຊເວນີ້ ມັນຈະລົງມາຫາແນວຮັບກ່ອນ ແລ້ວມັນຈັ່ງຈະກັບຕົວຂຶ້ນໄປເດ້. ໂອກາດນີ້ ເອົາ ຫວັງວ່າແຮງຊື້ຈະນິ່ງໄປກ່ອນ. ໂອ້ ທັງໆທີ່ຍັງບໍ່ເຖິງແນວຮັບນີ້ ຜັກດັນຂຶ້ນໄປກ່ອນແລ້ວເນາະ. ປາດ ນີ້ຈຸດແທ່ງແຮງຊື້ນີ້ກໍຍັງຢູ່ໄກຢູ່ເດ້ນີ້. ໂອ້ຍ ແຮງຊື້ຊິຜັກດັນຂຶ້ນກ່ອນລະ. ເອົາລົງມາ ໂອ້ ປາໂທ້ ຈວດລົງເລີຍ ເປະເລີຍ ມັນລົງປິດທີ່ແນວຮັບພໍດີເລີຍເນາະ. ປາໂທ້ ອໍເດີນີ້ນະ ເປະ ເປະເລີຍ. ຖືວ່າທະລຸແນວຮັບໄລຍະສັ້ນລົງມາແລ້ວ ຈາກນີ້ເນາະ ທະລຸແນວຮັບລົງມາແລ້ວ. ໂອ້ ແນວຮັບເກົ່າມີເນາະ. ປາດ ຕົວນີ້ລົງຍາວເກີນ ລົງຍາວເກີນນີ້ ມີສ່ຽງທີ່ຈະພັກຕົວກໍໄດ້ນີ້ ຖ້າລົງຍາວເກີນນີ້ ລົງຍາວເກີນນີ້. ມາ ສ່ຽງຊື້ບາດໜຶ່ງເອົາເນາະ ຊື້ບາດໜຶ່ງ ພັກຕົວກ່ອນ. ໂອ້ຍ ມັນຈົ່ງໃຊ້ເດ້ເມື່ອກີ້ເນາະ. ປາດ ໄປສວນມັນໜ້ອຍໜຶ່ງ. ເມື່ອກີ້ມັນລົງຍາວເກີນນະ ມັນປິດເຕັມເລີຍເນາະ. ແຕ່ເຮົາຊື້ຂຶ້ນໄປແລ້ວ ຈົ່ງໃຊ້ໄວ້. ອ້າວ ດຽວນີ້ໜ້າຈະສວນໄດ້ແລ້ວລະ. ປາດ ລົງຍາວເກີນ. ເອົາເຂົ້າໄປ ເອົາເຂົ້າໄປ ອຶບ ໜ້າຈະພັກ ຈະບໍ່ພັກດອກເດ້ເນາະ. ສັງເກດວ່າເມື່ອກີ້ມັນຍັງບໍ່ຫຼຸດໂຊນທີ່ວ່າເສັ້ນລາຄານີ້ເນາະ. 382 ນີ້ ເຮົາກໍເລີຍຊື້ໜຶ່ງອໍເດີ. ແຕ່ວ່າມັນ ຊ່ວງນີ້ມັນເປັນຊ່ວງຂາລົງແຮງໆເນາະ. ເອົາ ກໍບໍ່ເປັນຫຍັງ ເຮົາມີກຳໄລຢູ່ 19 ຫຼຽນ. ອໍເດີນີ້ກໍຈະເພີ່ມໄປໜ້ອຍໜຶ່ງ ໄປປະມານ 15 ຫຼຽນ. ແຮງຂາຍເນາະ ຂາຍອີກໜຶ່ງອໍເດີ ແຮງຂາຍ ແຮງຂາຍ ເຂົາຕາມຂາຍ ຊ່ວງນີ້ຊ່ວງຂາລົງ ເທຣນຂາລົງຊະ ຖືວ່າມັນຫຼຸດໂຊນລົງມາແລ້ວ ເປັນເທຣນລະຊ່ວງນີ້ນະ ເປັນຕະຫຼາດເທຣນລະ. ປ້າ ຖ້າຕາມຕະຫຼາດເທຣນນີ້ວິນຫຼາຍອໍເດີແຕ່ວ່າເນາະ. ອຸ້ຍ ອາດຈະຕະຫຼາດເທຣນລົງມາແລ້ວ. ປ້າ ລົງຍາວໆຂະໜາດນີ້ນະ ແຮງຊື້ໜ້າຈະບໍ່ຜັກດັນລະ. ດຽວກ່ອນ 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 ໃຫ້ວິນອໍເດີນີ້ກ່ອນນະ. ແຮງຊື້ ນິ່ງໄວ້ ນິ່ງໄວ້ ໂອເຄ ຈັດໄປ ອໍເດີນີ້ເນາະ. ເປັນເທຣນຂາລົງງາມໆເລີຍ ຕາມເທຣນ ຊ່ວງຈັງຫວະເທຣນນີ້ ເກີດການກັບຕົວໄປໜຶ່ງອໍເດີແລ້ວບັດນີ້. ສັງເກດວ່າແຮງຊື້ນີ້ ບາງທີຖ້າເປັນເທຣນຂາລົງຂຶ້ນໄປດຽວໆນີ້ ກໍມີໂອກາດລົງຕໍ່ກໍມີເດ້. ຍັງຕາມເທຣນຂາລົງຢູ່ ຂາຍ ແຮງຂາຍນີ້ຜັກດັນຢູ່ ແຮງຂາຍນີ້ຜັກດັນຢູ່. ໂອ້ຍ ວິລຽມ ເພັບໂທ ພັນມາຊີທາງລຸ່ມເນາະ. ໄປ ກັບຕົວຊ້ຳ. ຫຼືຈະວ່າດຽວໆນີ້ ແທ່ງດຽວໆນີ້ ມັນກໍໂອກາດລົງຕໍ່ກໍມີເນາະ. ຈັງຫວະນີ້ຈະກັບຕົວບໍ່ໄດ້ຕິ. ອ້າວ ອິນເວີດຈະກັບຕົວ. ປາດ ແຮງຊື້ແຮງຂາຍນີ້ກໍຜັກດັນຂຶ້ນ ຜັກດັນລົງ ຜັກດັນຂຶ້ນ ຜັກດັນລົງເນາະ. ປາດ ຂຶ້ນມາເກັບປາຍໄສ້ເສີຍເນາະ. ອຶບ ອຶບ ວິນ ວ້າວ ໂອ້ໂຫ ບໍ່ໄດ້ໄດ໋ ຈັງຫວະນີ້ນະ. ນີ້ແຫຼະ ວິນວິສຸດທ້າຍເນາະ. ໂອ້ ຈັງຫວະດີທີ່ວິນເສີຍ. ຕຶງໆໆໆ ຜັກດັນເນາະ. ມາ ຈະຄ່ອຍໄປເທື່ອລະ 10 ຫຼຽນຊະ. ຈະຄ່ອຍໄປເອົາ. ປາດ ຈັງຫວະນີ້ກໍຂຶ້ນໄປອີກເນາະ. ຖ້າຍໍໜ້ອຍໜຶ່ງຊື້ຂຶ້ນມາຕື່ມ ຍໍໜຶ່ງຊື້. ຈັງຫວະນີ້ນະ ແຮງຊື້ນີ້ຮຸນແຮງເກີນລະ. ວ່າຈະລົງມາອີກຊ້ຳ. MACD ກໍຈະຕັດກັນແລ້ວນະນີ້ ແລະ ວິລຽມ ເພັບໂທ ກໍຢູ່ທາງລຸ່ມແລ້ວ. ປາດ ຊິສະຫຼັບຊ້ຳ ບໍ່ໄດ້ຕິບໍ. ຜັກດັນຂຶ້ນ ຜັກດັນຂຶ້ນ. ແຮງຊື້ຕ້ອງມາແລ້ວຈັງຫວະນີ້ນະ. ເບິ່ງແຮງຊື້ມາເຕັມຮ້ອຍນີ້ ແຮງຊື້ມາເຕັມຮ້ອຍນີ້. ຜັກດັນຂຶ້ນໄປ. ໂອ້ຍ ກໍພະຍາຍາມ ພະຍາຍາມອີກໜ້ອຍໜຶ່ງ. ເອີ ອ້າຍ ຂຶ້ນໄປແລ້ວ. ໄປ ຂຶ້ນໄປແລ້ວຍັງລົງມາອີກເນາະ. ອຶບ ອຶດ ເຮີດ ໂອ້ໂຫ ບໍ່ຂຶ້ນຊ້ຳເນາະ. ເອີຍ ພະຍາຍາມຂຶ້ນຢູ່ເນາະ ເມື່ອກີ້ເນາະ. ຂຽວໄດ້ ແຕ່ວ່າແຮງຊື້ນີ້ບໍ່ພຽງພໍ. ຄົນເທຂາຍກ່ອນ ລັກສະນະວ່າເຂົາເທຂາຍຈຸດໆນີ້ເນາະ. ເປັນຄົນຕັ້ງຂາຍເດ້ນີ້ 3830 ນີ້ 3830 ນີ້ຄົນຕັ້ງຂາຍປັບ. ໂອ້ ດຽວໆນີ້ເນາະ. MACD ຕັດຂຶ້ນໄປແລ້ວ ຊື້ ຊິຕາມ MACD ກ່ອນ. ແຕ່ຄວາມສ່ຽງຂອງມັນກໍຍັງຕັດຂຶ້ນບໍ່ດີປານໃດນະ. ລອງວ່າມັນຈະຂຶ້ນໄປຕໍ່ກ່ອນ ຂຶ້ນໄປກ່ອນ. ວ້າ ຊິລົງມາສາມອໍເດີຊ້ຳ. ເອົາ ນິ່ງເລີຍ. ອາຈານ ແມ່ນນີ້ເຮົາ ອາຈານ ຂາຍບໍ່? ແມ່ນໆໆ ຕາມໄດ້ສ່ວນໄດ້. ເນື່ອງຈາກວ່າມັນປິດປາຍໄສ້ແລ້ວນະ ກໍເລີຍວ່າຕາມແຮງຊື້ MACD ພະຍາຍາມຕັດຂຶ້ນໄປລະ. ໂອ້ ຕົວນິ່ງເລີຍເນາະ. ໃຜຂາຍນີ້ກະວິນເນາະ ໃຜຂາຍນີ້ກະວິນ. ອໍ ຫຼັງຈາກທີ່ວ່າມັນກໍພາດໄປສອງອໍເດີແລ້ວໄດ໋ນີ້. ປ້າ ພະຍາຍາມລົງມາອີກເນາະ ແຮງຂາຍເທລົງມາອີກແລ້ວ. ຈັງຫວະນີ້ແຮງຂາຍເທລົງມາອີກແລ້ວເນາະ. ປ້າ ຈັງຫວະແຮງຂາຍ ມາ ແຮງຂາຍເທຂະໜາດນີ້ ຂໍຂາຍ ຕາມແຮງຂາຍ ແນວໂນ້ມຂາລົງກັນຊະ. ຂາລົງມັນພະຍາຍາມລົງ ລົງມາຕໍ່ໆນີ້ ກໍເລີຍຕາມແຮງລົງແຮງຂາຍກ່ອນ. MACD ມັນຊິຕັດຂຶ້ນໄປ ມັນກໍຕັດບໍ່ລະອຽດນະ. ໂອ້ຍ ແຮງຊື້ ນິ່ງໄວ້ ນິ່ງໄວ້ ລົງມາປິດກ່ອນ. ໜ້າຈະນິ່ງໄປຕິ. ເອົ້າ ວ່າຈະຂຶ້ນໄປເນາະ. ມັນຈະຂຶ້ນກໍຂຶ້ນໂຫດແທ້ບັດນີ້. ລົມກ່ອນ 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 ເອີ ນິ່ງກ່ອນ ເບຣກ ໂອເຄ. ວ້າ ບິນແບບສຽວສຽດ ສຽວສຽດເນາະ. ໂອ້ ຈັງຫວະນີ້ ຂະໜາດມັນລົງມາພີ້ແລ້ວນະ ມັນຍັງຂຶ້ນໄປເນາະ ຂຶ້ນໄປແລ້ວຜັກດັນລົງມາ. ຖືວ່າຊ່ວງນີ້ເປັນຊ່ວງທີ່ວ່າຜັນຜວນເຕີບ ຜັນຜວນຫຼາຍເຕີບຢູ່ຊ່ວງນີ້ນະ. ກັບຕົວໄປຈົນໄດ້ເນາະ ຖືວ່າແຮງຊື້ນີ້ຂຶ້ນແຮງ ແຕ່ວ່າແຮງຂາຍນີ້ກໍຜັກດັນ. ມາ ຂໍຕຳແຮງຂາຍອີກໜຶ່ງອໍເດີກ່ອນ ເນື່ອງຈາກວ່າແຮງຂາຍມັນຄືຮຸນແຮງເກີນໄປ. ເອີຍ ວິລຽມ ຟິກໂທ ພັດມາຊີ້ທາງລຸ່ມນີ້. ລົມກ່ອນ ລົມກ່ອນ. ຖ້າວ່າເບິ່ງແນວໂນ້ມໄກໆຂະໜາດນີ້ໄປນີ້ກໍເປັນຂາລົງຢູ່ເນາະ. ຍົກໄຮຍົກໂລຢູ່ ລົງໄຮ ເອີ ລົງມາ ແຮງຂາຍຜັກດັນຈຸດໆນີ້ລົງມາຢູ່. ສະນັ້ນຕາມຂາຍເລີຍເດນີ້ ຕາມຂາຍ. ຄວາມສ່ຽງຂອງມັນກໍຄືວິລຽມ ຟິກໂທ ມັນຊີ້ທາງລຸ່ມນີ້ແຫຼະ ແຕ່ກໍບໍ່ເປັນຫຍັງ ຖ້ານິ່ງໄວ້ກໍຖືວ່າເຖິງວິສຸດທ້າຍໄດ້. ສອງ ໜຶ່ງ ວິນ ໂອເຄ. ຈັດໄປແບບສວຍໆ ຈັດໄປແບບສວຍໆ. ເທຣນຂາລົງມາງາມໆ ງາມໆນີ້ ໂອເຄຢູ່ເນາະ. ຢາກໃຫ້ມັນລົງງາມໆ. ໂອເຄ ຈຸດນີ້ນີ້ ໂອ້ ວິລຽມ ຟິກໂທ ມີການຊີ້ທາງເທິງແລ້ວ MACD ພະຍາຍາມຕັດຂາຍ ຈັງຫວະນີ້ນະ ຈັງຫວະນີ້ນະ ຂາຍຕໍ່ ຂາຍຕໍ່ ຕາມຂາລົງຢ່າງດຽວ. ອາດ ຈາກແນວໂນ້ມນີ້ ວິລຽມ ຟິກໂທ ກໍຊີ້ທາງເທິງແລ້ວເນາະ. ຈະພັກຕົວສ່ຳບໍ່ໄດ້ ບໍ່ໄດ້ຕິ. ເອີ ລົງມາ ລົງມາ ລົມກ່ອນ ລົມກ່ອນ ງາມໆ ງາມໆ ຈັດລົງມາງາມໆ. ຊ່ວງແຮງຂາຍນະ ຊ່ວງນີ້ນະ ແນວໂນ້ມຂາລົງນີ້. ສອງ ໜຶ່ງ ວິນ ໂອເຄ ຈັດໄປ ວິນງາມໆແລ້ວ ຈັງຫວະນີ້ເນາະ. ປາດ ຖ້າວິນງາມໆນີ້ກໍໂອເຄຢູ່. ວິນສາມອໍເດີແລ້ວ ຈັກຫ້າອໍເດີຕິດນີ້ນະ. ພະຍາຍາມຈະຕັດແລ້ວເນາະ MACD ພະຍາຍາມຈະຕັດລະ ແຕ່ຕັດບໍ່ໄດ້ເນາະ ຕຳເສັ້ນລາຄາກັບຕົວຂຶ້ນໄປ ຈັງຫວະນີ້ນະ. ເພາະສະນັ້ນ ອໍເດີນີ້ຂໍຕາມແຮງຊື້ໜຶ່ງອໍເດີ ຊື້ໜຶ່ງອໍເດີ. ປາດ ແຕ່ວ່າມັນຈົ່ງໃສ່ເນາະ. ໂອ້ຍ ລົງມາເກັບໄປໃສ່ ຕຳລະຂຶ້ນໄປ ເພາະຈຸດນີ້ມັນຈຸດແຮງຊື້ນີ້ເຂົ້າມານີ້. ເອີບ ຜັກດັນ ຜັກດັນຂຶ້ນກ່ອນ ໄປ ຈະມາເກັບໄປໃສ່ບໍ່ໄດ້ຕິ. ເນື່ອງຈາກວ່າມັນເກີດການປະຕິເສດລາຄາຈຸດໆນີ້ເນາະ ຕາມຊື້ຂຶ້ນໄປ. ໂອ້ ຈະລົງແນວໂນ້ມຂາລົງຊ້ຳ ມາຮອດ ມາແນວຮັບຊ້ຳເນາະ. ເອີບ ຂຶ້ນໄປກ່ອນ. ໂອ້ຍ ປາ ລົງຍາວເກີນແລ້ວບັດນີ້ ກັບບໍ່ໄດ້ລະ. ວ່າຈະວິນຈັກຫ້າອໍເດີຕິດໜຶ່ງບໍ່ໄດ້ເນາະ ຈັງຫວະນີ້ເນາະ. ເອົາ ບໍ່ເປັນຫຍັງ ຄ່ອຍໆໄປ. ຕາມເທັກນິກເມື່ອກີ້ຕ້ອງຂາຍຢູ່ແລ້ວ. ທະລຸແນວຮັບລົງມາເນາະ ຍັງບໍ່ທັນໄປໃສປານໃດ. ມາ ຂໍຕາມແນວໂນ້ມຂາລົງຊະ ຂາຍຄືເກົ່າ. ເອີຍ ນິດໜ້ອຍໜຶ່ງ ຂາຍຄືເກົ່າຈຸດນີ້ເນາະ. ປາດ ປາດ ຈາກວິລຽມ ຟິກໂທ ກໍຊີ້ MACD ຕັດລົງແລ້ວ. ຈະຂຶ້ນບໍ່ໄດ້ຕິວະ. ລົງມາກ່ອນ ລົງມາກ່ອນ ລົງມາກ່ອນ. ແຮງຂາຍພະຍາຍາມຜັກດັນ ແຮງຊື້ກໍຜັກດັນຂຶ້ນບໍ່ໄດ້ຕິ. ລົງມາ ລົງມາ ເອີ ລົງມາກ່ອນ. ນິ່ງ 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 ໂອເຄ ຈັດໄປ. ວິນດີ ວິນດີ ຈັງຫວະນີ້ນະ. ໂອ້ ວ້າ ຖ້າບໍ່ພາດເມື່ອກີ້ນີ້ ວິນຫ້າອໍເດີຕິດແລ້ວເນາະ. ຈັງຫວະນີ້ກໍຖືວ່າພາດໄປໜຶ່ງອໍເດີ ບໍ່ເປັນຫຍັງ. ເອົາ ຈັງຫວະນີ້ຖືວ່າແຮງຊື້ມັນພະຍາຍາມເຂົ້າມາຫຼາຍຄັ້ງເນາະ ບໍ່ຫຼຸດຈຸດໆນີ້ນະ. ແຮງຊື້ພະຍາຍາມເຂົ້າມາ ແຕ່ວ່າແນວໂນ້ມຂາລົງເນາະ ຂາຍ ແນວໂນ້ມຂາລົງຂາຍ ຕາມເທຣນ ຕາມເທຣນຂາຍຢ່າງດຽວຊ່ວງນີ້ນະ. ວ່າ ໜ້າຈະສະຫຼັບກ່ອນລະ ໜ້າຈະສະຫຼັບກ່ອນລະຊ່ວງນີ້ນະ. ເອີ ຕາມຕະຫຼາດສະຫຼັບກ່ອນ. ໂອ້ ລົງມາ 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 ແຮງຂາຍ ແຮງຂາຍ. ອາດ ລົງມາ ລົງມາກ່ອນ. ປາດ ລົງມາຂະໜາດນີ້ແລ້ວມັນຕ່ຳຈຸດເກົ່າ ກັບຕົວຂຶ້ນໄປເລີຍ. ລົງມາ ບໍ່ໄດ້ເນາະ. ພະຍາຍາມຂຶ້ນໄປ ພະຍາຍາມລົງມາບໍ່ໄດ້ລະ. ເອົາ ບໍ່ເປັນຫຍັງ ຖືວ່າວິນແດ່ພາດແດ່ ແຕ່ວ່າຍັງມີກຳໄລ. ອໍ ກໍຊິຕາມເປົ້າແລ້ວເນາະ ກໍຊິຕາມເປົ້າລະ. MACD ຕັດຂຶ້ນໄປດູ ຊື້ ຕັດຂຶ້ນໄປ. MACD ເລີ່ມຂຽວແລ້ວ William Petrol ຊີ້ທາງລຸ່ມ ແນວໂນ້ມແຮງຊື້ກໍມາແລ້ວ. ເພາະສະນັ້ນຕາມຊື້ກ່ອນ ເອົາດຽວນີ້ ຂຶ້ນໄປ. ປິດເຕັມກ່ອນ ປິດເຕັມກ່ອນ ປິດເຕັມ. ຈັງຫວະນີ້ນະ ຂຶ້ນໄປງາມໆ ແນວໂນ້ມລົງມາແລ້ວກໍຂຶ້ນໄປ. ຫຼິ້ນຊ່ວງນີ້ກ່ອນ ຫຼິ້ນຈັງຫວະຊ່ວງນີ້ກ່ອນ. ງາມໆ ງາມໆ ຈັງຫວະນີ້ວິນງາມໆ ສວຍໆ ງາມໆ. ໂອເຄ ຈັດໄປ ວິນ. ກຳໄລກາຍເປົ້າໝາຍເລີຍເນາະ. ຕັ້ງເປົ້າໝາຍ 50 ຫຼຽນ ຕອນນີ້ບວກມາ 59.83 ເດີ. ເທຣດປະມານ 20 ປາຍນາທີເນາະ 20 ປາຍນາທີ ກຳໄລມາລ້ານປາຍ. ກໍຖືວ່າໂອເຄຢູ່ເນາະ ຖ້າທຽບເປັນເງິນກີບໄດ້ 59 ຫຼຽນ ກໍປະມານລ້ານເອັດ ລ້ານສອງແລ້ວເນາະ. ກໍຖືວ່າອັນນີ້ເນາະ ເຮົາກໍໄປຕາມເທັກນິກຂອງແນວໂນ້ມຂອງຕະຫຼາດແດ່ ແລ້ວກະ MACD ແດ່ ສົມໂດຍ William Petrol ແຕ່ບາງອໍເດີເຮົາສວນເທັກນິກໜ້ອຍໜຶ່ງເນາະ ມັນກໍເລີຍວ່າພາດໄປເດ້. ກໍຖືວ່າວິນຫຼາຍອໍເດີໄດ໋ນີ້. ພາດກໍສູງສຸດສອງອໍເດີເນາະ ສູງສຸດສອງອໍເດີ ກັບມາມີກຳໄລ. ໂອເຄ ອັນນີ້ລະ ທຸກຄົນກໍເອົາໄປປັບນຳໃຊ້ໃນການເທຣດຕາມເທັກນິກ MACD ກໍໄດ້ ຫຼືວ່າຈະຕາມແນວໂນ້ມຂອງຕະຫຼາດກໍໄດ້ເນາະ. ສອງຢ່າງນີ້ກໍໃຊ້ຮ່ວມກັນແຫຼະ ແນວໂນ້ມຂອງຕະຫຼາດຂາລົງ ແລະ MACD ຕັດລົງແບບນີ້ນະ ແດງໆ ແບບນີ້ເຮົາກໍຕາມຂາຍ. ແຕ່ວ່າເປັນຊ່ວງສີຂາວໆ ນີ້ກໍອັນຕະລາຍຢູ່ເດ້ ສີຟ້າໆ ຂາວໆ ນີ້. ຖ້າວ່າຈະໃຫ້ມັນລົງກໍລົງງາມໆ ນີ້ ໂອເຄເລີຍ.